ສະບາຍດີ, ຂ້າພະເຈົ້າຊື່ນາງແທມມີ ບຸດສະດີ, ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ສາຂາຄູຟີຊິກສາດ ປີ 1. ມື້ນີ້ຊິມານຳສະເໜີປະຫວັດຂອງນັກວິທະຍາສາດທ່ານໜຶ່ງທີ່ມີຊື່ວ່າ ຈອນ ໂລຈີແບັດ ເປັນຜູ້ສ້າງໂທລະທັດສຳເລັດເປັນຄົນທຳອິດຂອງໂລກ, ນຳພາໂດຍອາຈານ ປາວີ ສຸວັນນະວົງ, ເຊິ່ງຈະເປັນແນວໃດນັ້ນ ໄປຮັບຊົມກັນເລີຍ. ການປະລິດສ້າງຫຼາຍໆເທື່ອ, ບາງເທື່ອກໍບໍ່ສາມາດກຳນົດໄດ້ຢ່າງຊັດເຈນວ່າໃຜເປັນຜູ້ສ້າງມາກ່ອນ, ເພາະມັນເປັນຜົນງານຂອງຫຼາຍໆຄົນ. ນັກວິທະຍາສາດບາງຄົນຍັງສືບຕໍ່ເຮັດວຽກຂອງຄົນອື່ນ, ເຊັ່ນວ່າຊຸດໂທລະທັດທີ່ເປັນຜົນງານຂອງໃຜຫຼາຍໆຄົນ. ແຕ່ໃນຂະນະດຽວກັນນີ້, ວາລາລີມີ ເຊີລີຄິນ ວິສະວະກອນຊາວອາເມລິກາເຊື້ອສາຍຣັດເຊຍ ໄດ້ປະລິດທໍ່ຮູບພາບເອເລັກໂທຣນິກທີ່ເຮັດວຽກໄດ້ດີ ແລະ ໄດ້ກາຍເປັນຕົ້ນແບບຂອງໂທລະທັດໃນປັດຈຸບັນນີ້. ແຕ່ຄົນທຳອິດທີ່ນຳໂທລະທັດອອກມາເຜີຍແຜ່ແມ່ນ ຈອນ ໂລຈີແບັດ. ຈອນ ໂລຈີແບັດ ເກີດເມື່ອວັນທີ 14 ສິງຫາ ປີ 1888 ທີ່ປະເທດສະກອດແລນ, ເປັນລູກຊາຍຂອງພະນັກງານທີ່ເຂັ້ມງວດ. ໃນໄວເດັກ, ລາວຈະມັກເຈັບປ່ວຍສະເໝີ ແລະ ບໍ່ຢາກໄປໂຮງຮຽນ, ແຕ່ລາວກັບມັກສິ່ງປະດິດຕ່າງໆ. ຫຼັງຈາກຮຽນຈົບວິສະວະກຳໄຟຟ້າຈາກລາສໂກ, ຕໍ່ມາລາວໄດ້ເຮັດວຽກເປັນວິສະວະກອນຜູ້ຊ່ວຍໃນໄລຍະໜຶ່ງ. ຕ້ອງໄດ້ລາອອກຈາກວຽກຍ້ອນຢຸດພັກເລື້ອຍໆ ເນື່ອງຈາກການເຈັບປ່ວຍ, ຈຶ່ງເຮັດການຫາລ້ຽງຊີບໂດຍວິທີອື່ນ ເຊັ່ນ ການຂາຍສິ່ງຂອງຕ່າງໆ, ແຕ່ກໍລົ້ມເຫຼວ. ແຮງບັນດານໃຈທີ່ເຮັດໃຫ້ຈອນ ໂລຈີແບັດ ຄິດເຖິງການສ້າງໂທລະທັດ ກໍເນື່ອງມາຈາກ ລີເອໂນ ມາໂຄນີ ໄດ້ປະລິດເຄື່ອງສົ່ງສັນຍານ ແລະ ຮັບສັນຍານວິທະຍຸທາງໄກ. ຄວາມຄິດນີ້ເຮັດໃຫ້ຈອນ ໂລຈີແບັດ ຈິນຕະນາການເຖິງການສົ່ງພາບທາງວິທະຍຸຂຶ້ນມາ. ນັກວິທະຍາສາດຫຼາຍຄົນໄດ້ຄົ້ນພົບວ່າ ເມື່ອແສງຕົກລົງມາເຖິງວັດຖຸທີ່ມີຄວາມໄວຕໍ່ແສງ ເອີ້ນວ່າເຊເລນຽມ ຈະເຮັດໃຫ້ເກີດກະແສໄຟຟ້າຂຶ້ນ. ຖ້າແສງສະຫວ່າງຫຼາຍຂຶ້ນ, ກະແສໄຟຟ້າກໍເພີ່ມຂຶ້ນນຳ. ພາບຖ່າຍທີ່ດີມັກຈະມີບໍລິເວນສະຫວ່າງ ແລະ ເງົາທີ່ມີຄວາມເຂັ້ມຕ່າງກັນ. ດັ່ງນັ້ນ, ຖ້ານຳພາບຖ່າຍມາວາງໃກ້ກັບແຜ່ນເຊເລນຽມ ແລະ ໃຫ້ລຳແສງສ່ອງໄປຍັງພາບຖ່າຍ ແລະ ເຄື່ອນທີ່ໄປທົ່ວໆພາບ, ສ່ວນສະຫວ່າງ ແລະ ມືດຂອງພາບຈະເຮັດໃຫ້ເກີດກະແສໄຟຟ້າກຳລັງຕ່າງກັນຈາກແຜ່ນເຊເລນຽມ. ວິທີນີ້ເອີ້ນວ່າການກວດຮູບພາບ. ຈາກນັ້ນກະແສໄຟຟ້າຈະປ້ອນໄປຍັງເຄື່ອງແປສັນຍານ ແລ້ວສົ່ງໄປຍັງສາຍໄຟຟ້າ ຫຼື ຄື້ນວິທະຍຸ. ແຕ່ສຳລັບໂທລະທັດຕ້ອງມີການເຄື່ອນໄຫວ. ເຂົາໄດ້ອ່ານວິທີການເຮັດໃຫ້ພາບເຄື່ອນໄຫວໃນພາບພະຍົນທີ່ສາຍໃສ່ໜ້າຈໍ ໂດຍການຄາດຄະເນຮູບພາບຫຼາຍໆຢ່າງຕິດຕໍ່ກັນກັບຄວາມໄວຂອງສາຍຕາມະນຸດ ເພື່ອບໍ່ໃຫ້ເຫັນພາບເຊື່ອມຈອດກັນລະຫວ່າງພາບດັ່ງກ່າວ, ຈຶ່ງເຮັດໃຫ້ພາບຕໍ່ເນື່ອງ. ໃນໂທລະທັດໃຊ້ວິທີດຽວກັນ, ແຕ່ມີບັນຫາວ່າຕ້ອງກວດຮູບພາບ ແລະ ປ່ຽນເປັນໄຟຟ້າປ່ຽນສັນຍານ ແລະ ຕ້ອງປ່ຽນໃໝ່ກັບຮູບພາບດັ່ງກ່າວ, ເຊິ່ງບັນຈຸໄດ້ 20 ເຟຣມຕໍ່ວິນາທີ, ເພື່ອເບິ່ງການເຄື່ອນໄຫວຢ່າງຕໍ່ເນື່ອງ. ເຂົາເຮັດວຽກໃນຫ້ອງນອນເພື່ອສ້າງໂທລະທັດເຄື່ອງທຳອິດ. ໃນປີ ຄ.ສ. 1925 ເຂົາໃຊ້ການກວດຮູບພາບດ້ວຍຈານໃບໜຶ່ງ, ເຊິ່ງເຂົາເຈາະຮູຫຼາຍໆຮູ ແລ້ວປິ່ນຈານຢ່າງໄວຕາມແກນ, ເຊິ່ງຖືກໃຊ້ໂດຍການຫັກເຂັມ. ລາວຄາດຄະເນແສງສະຫວ່າງໃສ່ແຜ່ນໝູນວຽນ, ສ່ອງແສງໃສ່ຮູບພາບຕາມລຳດັບ ແລະ ປ່ຽນເປັນກະແສໄຟຟ້າ, ເຊິ່ງຈະປ່ຽນເປັນຮູບພາບຢູ່ເທິງເຄື່ອງຮັບ, ຕັ້ງຢູ່ຫ່າງຈາກຕົວສົ່ງສັນຍານພຽງ 1 ແມັດ. ບໍ່ດົນຫຼັງຈາກງານດັ່ງກ່າວ, ລາວໄດ້ເດີນທາງໄປໃນລອນດອນ ແລ້ວສາຍໃຫ້ພວກເຂົາເບິ່ງ. ໃນປີ ຄ.ສ. 1926 ຈອນ ໂລຈິແບັດ ໄດ້ນຳໂທລະທັດອອກມາເຜີຍແຜ່ຕໍ່ມວນຊົນເປັນຄັ້ງທຳອິດ. ຈອນ ໂລຈິແບັດ ເສຍຊີວິດໃນວັນທີ 14 ມິຖຸນາ 1949 ທີ່ປະເທດອັງກິດ ຈາກການປ່ວຍເປັນໄຂ້ຫວັດໃຫຍ່ ລວມອາຍຸໄດ້ 57 ປີ.